ກາບທັກທາຍສະບາຍດີຍາມທ່ຽງໆເນາະພີ່ນ້ອງເນາະ. ຕອນນີ້ເຮົາກຳລັງເດີນທາງກັບບ້ານພີ່ນ້ອງເອີຍ. ເນື່ອງຈາກວ່າບ້ານອ້າຍຫວຽດບໍ່ມີຂົວຂ້າມນ້ຳເຊຈຳພອນພີ່ນ້ອງເນາະ. ຝົນຕົກເມື່ອຄືນນີ້ກໍເລີຍເຮັດໃຫ້ນ້ຳເຊຫຼາຍ ຫຼືວ່ານ້ຳເຊຂຶ້ນພີ່ນ້ອງເນາະ ກໍເລີຍຂ້າມ ກໍເລີຍຜ່ານມາທາງເສັ້ນທາງບ້ານນາທົ່ມພີ່ນ້ອງ ເພາະວ່າບ້ານນາທົ່ມເຂດເມືອງອາດສະພອນນີ້ເພິ່ນໄດ້ຂົວຂ້າມແມ່ນ້ຳເຊຈຳພອນ. ອ້າຍຫວຽດກໍເລີຍຂີ່ລົດເມືອບ້ານທາງນີ້ພີ່ນ້ອງເອີຍ. ໄປພີ່ນ້ອງ ເປັນຈັ່ງໃດ ອ້າຍຫວຽດຊິພາໄປເບິ່ງນ້ຳເຊນຳກັນວ່າມັນຂຶ້ນຫຼາຍສ່ຳໃດເນາະ ມັນມາຫຼາຍສ່ຳໃດພີ່ນ້ອງ. ໄປ ອັນນີ້ຄືນ້ຳເຊຈຳພອນພີ່ນ້ອງເນາະ. ຖ້ານ້ຳມັນມາສ່ຳນີ້ ມັນກໍເຮັດໃຫ້ລົດເຮົາ ລົດຈັກເຮົານີ້ຂ້າມບໍ່ໄດ້ແລ້ວພີ່ນ້ອງ ຫຼືວ່າລົດໄຖເຮົານີ້ກໍຂ້າມບໍ່ໄດ້ແລ້ວ. ເສົາຂົວກໍຖືວ່າໃຫຍ່ຢູ່ເດ້ພີ່ນ້ອງເນາະ. ນ້ຳເຊມາຫຼາຍຂະໜາດພີ່ນ້ອງ. ໄປພີ່ນ້ອງ ໄປເບິ່ງຂົວນຳກັນພີ່ນ້ອງ ເພາະວ່າອ້າຍຫວຽດກໍຜ່ານມາຄັ້ງທຳອິດທີ່ໄດ້ໄຕ່ຂົວນີ້ເນາະພີ່ນ້ອງເນາະ. ເນື່ອງຈາກວ່າຂົວນີ້ເພິ່ນສ້າງແຕ່ດົນແລ້ວພີ່ນ້ອງເອີຍເນາະ. ມີຜູ້ສາວມາເບິ່ງນ້ຳເຊບໍ່? ບໍ່ແມ່ນມາຫາຜູ້ບ່າວບໍ່? ອ້າວ ມາເບິ່ງນ້ຳນີ້ບໍ່? ຊິຕຶກຈະລົງບໍ່? ພີ່ນ້ອງ ນ້ຳຫຼາຍແຮງພີ່ນ້ອງເອີຍ. ເບິ່ງນ້ຳນີ້ພີ່ນ້ອງ ໄຫຼແຮງເດ້ນີ້ ນ້ຳເລິກເດ້ພີ່ນ້ອງເອີຍ. ຢູ່ທາງລຸ່ມກໍມີຄົນຕຶກຈະລຸງຢູ່ພີ່ນ້ອງເອີຍ. ຝົນແຮງ ນ້ຳກຳລັງມາຢູ່ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ເສັ້ນນີ້ຊິເປັນສາຍເຊຈຳພອນ ອັນນີ້ຊິເປັນສາຍນ້ຳຫ້ວຍ ນ້ຳຫ້ວຍໄຫຼຕົກລົງມາໃສ່ນ້ຳເຊຈຳພອນນີ້ພີ່ນ້ອງ. ເຊິ່ງມັນມີນ້ຳຫ້ວຍຫຼາຍສາຍໄຫຼຕົກລົງມາໃສ່ນ້ຳເຊນີ້ ເຮັດໃຫ້ນ້ຳຫຼາຍຂຶ້ນເພີ່ມປະລິມານ. ບາງປີກໍເຮັດໃຫ້ນ້ຳຖ້ວມ ຖ້ວມເບິດເລີຍທົ່ງນານີ້ພີ່ນ້ອງເອີຍເນາະ. ພີ່ນ້ອງ ຖືວ່າປີນີ້ນ້ຳເຊຫາກະຫຼາຍເປັນຄັ້ງທຳອິດເດ້ພີ່ນ້ອງເນາະ. ເນື່ອງຈາກວ່າທາງບ້ານບ່າວຫວຽດນີ້ຊິໄດ້ຂີ່ເຮືອຂ້າມເຊເດ້ພີ່ນ້ອງ ຊິບໍ່ມີຂົວເນາະ. ຍາມຝົນນີ້ພີ່ນ້ອງເອີຍ ໄປຍາກມາຍາກຢູ່. ແຕ່ຈັ່ງໃດກໍຕາມພີ່ນ້ອງເອີຍ ອ້າຍຫວຽດຊິພາພີ່ນ້ອງໄປເລາະຊົມເບິ່ງຜູ້ສາວຫຼົກກ້າດຳນາຕາມທາງນີ້ແຫຼະພີ່ນ້ອງ. ໂຕຫຼາຍອີ່ຫຼີ ອ້າຍຫວຽດເຫັນແລ້ວພີ່ນ້ອງເອີຍ ແຕ່ບໍ່ຮູ້ວ່າອ້າຍຫວຽດຊິໄດ້ຖ່າຍບໍ່ເທົ່ານັ້ນແຫຼະເນາະ. ທາງກໍຍາກພີ່ນ້ອງ ເບື້ອງໜຶ່ງກໍຈັບເຂົ້າລົດ ຂ້າງໜຶ່ງກໍຈັບໂທລະສັບພີ່ນ້ອງເອີຍ. ໄປ ບໍ່ເປັນການຊັກຊ້າເສຍເວລາພີ່ນ້ອງເອີຍ ໄປຕໍ່ ດຽວຝົນຊິຕົກຫ້ຳ.